ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ກາບຖວາຍຄວາມເຄົາລົບພະເດດພະຄຸນພະທ່ານສົມຈັນ ທຳມະວະໂຣ ເຈົ້າຄະນະ ນພສ ນະຄອນໄກສອນພົມວິຫານ ພ້ອມດ້ວຍຄະນະຄູບາອາຈານທຸກອົງທຸກອົງ. ຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ນ້ອງນ້ອຍສາມະເນນ ຕະຫຼອດໄປຈົນເຖິງອອກຕົນຍາດໂຍມຊາວບ້ານໂພນຊາຍ ຄຸ້ມເຂດວັດໜອງສະ ແລະກະບ້ານອື່ນໆນະ ທີ່ມາຮ່ວມກັນຟັງທຳ. ຕໍ່ໄປກະໃຫ້ເຮົາທ່ານທັງຫຼາຍຕັ້ງຈິດຕັ້ງໃຈຟັງທຳ ໂດຍຄວາມເຄົາລົບ, ບໍ່ນົບກະໄດ້, ງົດສຽງໂທລະສັບ, ງົດການຄຸຍກັນ, ງົດກິດຈະກຳຢ່າງອື່ນ. ນ້ຳປານະນີ້ບໍ່ຄວນແຈກຊ່ວງເວລາສະແດງທຳ. ຖ້າແຈກຕ້ອງແຈກກ່ອນ ຫຼືຖ້າບໍ່ທັນແຈກກະລໍໃຫ້ເທດແລ້ວຈັ່ງຄ່ອຍແຈກ. ມັນຈະເປັນການລົບກວນວຸ່ນວາຍ. ການຟັງທຳມັນກະຈະບໍ່ເປັນໄປດ້ວຍຄວາມຮຽບຮ້ອຍ ແລະກະບໍ່ເປັນການເຄົາລົບທຳເນາະ. ກະມີແຕ່ວ່າໃຫ້ເຮົາຕັ້ງໃຈຟັງທຳ ບໍ່ຄຸຍກັນນະ, ຫາຍໃຈໄດ້ ແຕ່ວ່າຫ້າມຄຸຍກັນເນາະ. ການຟັງທຳນີ້ ຖ້າຊິວ່າງ່າຍກະງ່າຍເນາະ, ຖ້າຊິວ່າຍາກກະຍາກເດ້. ງ່າຍບ່ອນໃດລະ? ງ່າຍແຫຼະ ນັ່ງຟັງຊື່ໆ ບໍ່ໄດ້ອ່ານໜັງສືເອງ, ມີແຕ່ເພິ່ນເວົ້າສູ່ຟັງ, ຂໍພຽງແຕ່ວ່າຕັ້ງໃຈຟັງ, ເປັນການສຶກສາຢ່າງໜຶ່ງ. ການທີ່ເຮົາຈະໄປອ່ານໜັງສືທຳມະນີ້ ເຮົາຕ້ອງອ່ານ, ໃຊ້ເວລາອ່ານ ແລະ ທຳຄວາມເຂົ້າໃຈດ້ວຍຕົນເອງ ຈຶ່ງສາມາດທີ່ຈະເຂົ້າໃຈໄດ້. ແຕ່ວ່າຄູບາອາຈານມາເທດມາເວົ້າໃຫ້ຟັງນີ້ນະ, ເຮົາບໍ່ຕ້ອງໄປຄິດຫຍັງຫຼາຍເລີຍ, ມີແຕ່ນັ່ງຟັງດ້ວຍຄວາມເຄົາລົບ, ຄູບາອາຈານອ່ານ ເວົ້າໃຫ້ຟັງ, ອະທິບາຍໃຫ້ຟັງ, ເຂົ້າໃຈຢ່າງແຈ່ມແຈ້ງ, ສາມາດທີ່ຈະເຂົ້າໃຈໄດ້, ເປັນເລື່ອງງ່າຍ. ແຕ່ວ່າກໍເປັນເລື່ອງຍາກສຳລັບຄົນທີ່ບໍ່ໃຝ່ໃຈໃນຄວາມຈະເລີນໃນສິນໃນທຳ, ເປັນເລື່ອງຍາກຄືກັນເດ້. ຄັນວ່າງ່າຍກະ ໂອ້ເນາະ, ຄົນກະຄົງຈະເຕັມສາລາ. ແຕ່ວ່າເວົ້າເລື່ອງໃຫ້ທານບັດນີ້ນະ, ເວົ້າເລື່ອງໃຫ້ທານນີ້ ໂອ້ ເຕັມສາລາ, ຢູ່ຫັ້ນຢູ່ນີ້ກະໄປ. ແຕ່ຄັນເວົ້າເລື່ອງຟັງທຳລະ ໜ້ອຍດຽວ. ເປັນຫຍັງຄືເປັນຈັ່ງຊັ້ນ? ທັງທີ່ວ່າການຟັງທຳນີ້ ບໍ່ໄດ້ໃຊ້ຊັບສົມບັດອີ່ຫຍັງເລີຍ, ບໍ່ໄດ້ໃຊ້ຊັບສົມບັດອີ່ຫຍັງ ກະສາມາດທີ່ຈະຟັງເທດໄດ້. ຄົນທຸກຄົນຍາກ ຄົນລ່ຳຄົນລວຍກະຟັງໄດ້. ແຕ່ວ່າໃຫ້ທານນີ້ ຄັນບໍ່ມີຊັບສົມບັດນີ້ ໃຫ້ບໍ່ໄດ້ເດ້. ແຕ່ວ່າຄົນກະຄືມັກເນາະ. ການຟັງທຳນີ້ນະ ມັນເປັນຂອງທີ່ເອີ້ນວ່າມັນສະແຫຼງຕໍ່ກິເລດ, ມັນເປັນຂອງທີ່ທວນກະແສ. ຊາວໂລກນີ້ເຂົາຈະປະຕິບັດໄປຢ່າງໜຶ່ງ, ໄປຕາມອຳນາດຂອງກິເລດ, ໄປຕາມອຳນາດຂອງຈິດໃຈເຮົາທີ່ມັນຢາກເຮັດຢາກທຳ ກະເຮັດໄປຕາມ, ຢາກມ່ວນກະເປີດເພງຟັງ, ຢາກໄປທ່ຽວໃສກະໄປ, ຢາກສະໜຸກສະໜານກະເປີດເພງເຕັ້ນ, ເຮັດນັ້ນເຮັດນີ້ຕາມອຳນາດຄວາມພໍໃຈ. ແຕ່ວ່າການຟັງທຳມະນີ້ ມັນຈະທວນກະແສ, ເພາະວ່າພະພຸດທະເຈົ້າສະແດງທຳນີ້ເພື່ອທີ່ຈະກຳຈັດກິເລດ, ມັນກໍເລີຍຕ້ອງທວນກະແສ. ເພາະມັນທວນກະແສ ມັນນີ້ມັນຮູ້ສຶກວ່າມັນຕໍ່ຕ້ານ, ຈິດໃຈມັນຕໍ່ຕ້ານ, ກິເລດມັນຕໍ່ຕ້ານ. ເໝືອນເຮົາລອຍນ້ຳເນາະ, ຄັນລອຍນ້ຳປ່ອຍໃຫ້ໄປຕາມກະແສນ້ຳໄຫຼນີ້ ມັນງ່າຍໆເດ້, ມີແຕ່ປະຄັບປະຄອງບໍ່ໃຫ້ມັນຈົມ ແລ້ວກໍລອຍໄປ. ແຕ່ວ່າລອຍນ້ຳທວນກະແສນີ້ ມັນເປັນສິ່ງທີ່ຍາກ. ການທີ່ຈະທວນກະແສຂອງຊາວໂລກນີ້ ທວນກະແສຂອງກິເລດນີ້ກໍເປັນເລື່ອງຍາກ. ຖ້າມາຟັງທຳເນາະ ເວົ້າເລື່ອງສິນຫ້າຈັ່ງຊີ້ ເຮົາກໍປະຕິບັດໄດ້ແດ່ບໍ່ໄດ້ແດ່. ພໍມານັ່ງຟັງແລ້ວກໍຮູ້ສຶກວ່າເໝືອນຄົນເປັນຮ້ອຍເປັນພັນຄົນນີ້ ເໝືອນກັບເພິ່ນເວົ້າໃຫ້ເຮົາຜູ້ດຽວຈັ່ງຊີ້ນະ, ເວົ້າຫຍັງກໍຕຳເຈົ້າຂອງໝົດຈັ່ງຊີ້ນະ, ກໍຮູ້ສຶກຂັດໃນຈິດໃນໃຈ. ຄົນກໍເລີຍຍາກ ບໍ່ຢາກໄປຟັງທຳ. ເໝືອນນາງຮູປານັນທາ ເປັນຄົນມີຮູບງາມເນາະ, ບໍ່ຢາກເຂົ້າໄປຟັງທຳ ເພາະພະພຸດທະເຈົ້ານີ້ເພິ່ນມັກເວົ້າເລື່ອງອະສຸພະ, ຮູບເປັນຂອງທີ່ບໍ່ສວຍບໍ່ງາມ, ເຕັມໄປດ້ວຍຂອງສົກກະປົກອີ່ຫຍັງຕ່າງໆ. ຢ້ານພະພຸດທະເຈົ້າເວົ້ານະ, ເຈົ້າຂອງນີ້ເປັນຄົນມັກສວຍມັກງາມຢູ່ແລ້ວ, ບໍ່ຢາກເຂົ້າໄປນະ. ອັນນີ້ຄືກັນແຫຼະເນາະ, ເຮົາເຮັດຜິດເຮັດນັ້ນເຮັດນີ້, ສິນຫ້າກໍປະຕິບັດໄດ້ບໍ່ຄົບ ຫຼືວ່າແມ້ແຕ່ການໃຫ້ທານກໍໃຫ້ບໍ່ຖືກຕ້ອງ ແລ້ວກໍຈັກແມ່ນເຮັດຫຍັງເຮັດຫຍັງບໍ່ໄດ້ຖືກຕ້ອງຕາມຫຼັກຄຳສອນເລີຍ. ແຕ່ພໍເພິ່ນມາເວົ້າ ມາຟັງທຳນີ້ ເວົ້າຫຍັງກໍຖືກໝົດ ຕຳໝົດ ມັນກໍເລີຍຮູ້ສຶກວ່າມັນຂາດໆ ກໍເລີຍວ່າເປັນເລື່ອງທີ່ຍາກໆແດ່ຈັກໜ້ອຍໜຶ່ງເນາະ. ແຕ່ຖາມວ່າຍາດໂຍມນີ້ໃຝ່ໃນບຸນໃນກຸສົນແມ່ນບໍ່? ໃຝ່ໃນບຸນໃນກຸສົນຢູ່ບໍ່? ຢາກໄດ້ບຸນໄດ້ກຸສົນຢູ່ບໍ່? ເອົາ ຢາກໄດ້ເລີຍ ເຮົາຊິເຮັດຈັ່ງໃດຈັ່ງນີ້ ຈັ່ງຊິໄດ້ບຸນໄດ້ກຸສົນ? ບາງຄົນບອກວ່າຢາກໄດ້ບຸນໄດ້ກຸສົນ ແຕ່ບໍ່ພະຍາຍາມທີ່ຈະສຶກສາເລື່ອງບຸນ ເຮົາຊິໄດ້ຈັ່ງໃດລະບາດນີ້? ເໝືອນຄົນໄປຫາເງິນຫາຄຳຄ້າຂາຍ ແຕ່ບໍ່ສຶກສາວິທີການຄ້າຂາຍ ກົນລະຍຸດໃນການຄ້າຂາຍ ວິທີການເຮັດທຸລະກິດ ຢາກໄດ້ເງິນໄດ້ຄຳຢູ່ ແຕ່ບໍ່ສຶກສາວິທີການທີ່ຈະຫາເງິນຫາຄຳ ມັນຊິໄດ້ຈັ່ງໃດລະ? ເຮົາບອກວ່າເຮົາຢາກໄດ້ບຸນ ແຕ່ເຮົາບໍ່ພະຍາຍາມສຶກສາເລື່ອງບຸນໃຫ້ມັນຖືກຕ້ອງ. ຄັນເຮົາບໍ່ສຶກສາໃຫ້ມັນຖືກຕ້ອງນີ້ນະ ແມ່ນແຕ່ເຮັດບຸນຢູ່ກະອາດຈະບໍ່ໄດ້ບຸນກໍມີເດ້ ແລ້ວກໍເຮັດບາບໂດຍບໍ່ຮູ້ໂຕກໍມີ. ເພາະຫຍັງ? ເພາະເຮົາບໍ່ຮູ້ ເຮົາບໍ່ເຂົ້າໃຈ. ເປັນຫຍັງຄືບໍ່ຮູ້ບໍ່ເຂົ້າໃຈ? ເພາະເຮົາບໍ່ຄ່ອຍສົນໃຈໃນການຟັງທຳ. ຄັນບໍ່ສົນໃຈໃນການຟັງທຳ ກໍຊິບໍ່ຮູ້ວ່າອັນໃດເປັນບາບເປັນບຸນ ເປັນຄຸນເປັນໂທດ ເປັນປະໂຫຍດບໍ່ເປັນປະໂຫຍດ ກໍບໍ່ຮູ້. ເຮັດບຸນກໍເປັນເຮັດບາບນະ ເຮັດບາບກໍບໍ່ຮູ້ໂຕ ເພາະບໍ່ເຂົ້າໃຈ. ແມ່ນແຕ່ວ່າໃຫ້ທານຈັ່ງຊີ້ນະ ໃຫ້ທານນີ້ກະກຳລັງເຂົ້າໃຈວ່າເຈົ້າຂອງໃຫ້ທານ ຖວາຍທານ ແຕ່ກະເຮັດບໍ່ຖືກບໍ່ຕ້ອງ ບຸນກະໄດ້ໜ້ອຍດຽວ ທັງໆທີ່ສະຫຼະຊັບສົມບັດມາກມາຍມະຫາສານ ເພາະບໍ່ເຂົ້າໃຈ. ແຕ່ກົງກັນຂ້າມໄດ້ ມັນມີຄົນທີ່ເຂົ້າໃຈ ຄົນທີ່ເຂົ້າໃຈເລື່ອງການເຮັດບຸນເຮັດກຸສົນ ເພາະເຂົາໄດ້ຟັງເທດຟັງທຳມາດີ ຄູບາອາຈານແນະນຳບອກສອນຢູ່ຕະຫຼອດ ເຂົ້າໃຈ ເຮັດໜ້ອຍໆກໍໄດ້ບຸນຫຼາຍ. ລົງທຶນໜ້ອຍດຽວກໍໄດ້ຫຼາຍ. ເໝືອນຄົນທີ່ເຂົ້າໃຈເລື່ອງເຮັດທຸລະກິດນີ້ນະ ລົງທຶນໜ້ອຍດຽວໄດ້ຫຼາຍ. ຄົນທີ່ບໍ່ເຂົ້າໃຈທຸ່ມທຶນໄປໝາກຫຼາຍ ຫຼຸບທຶນ. ອັນນີ້ກໍຄືກັນເນາະ. ເພາະສະນັ້ນ ໃຫ້ເຮົາໝັ່ນຟັງເທດຟັງທຳຢູ່ເລື້ອຍໆ ເລື້ອຍໆເນາະ. ມັນຈະເປັນການສັ່ງສົມສະຕິປັນຍາໄປ ແລ້ວເຮົາເຮັດບຸນເຮັດກຸສົນກໍຈະໄດ້ບຸນໄດ້ກຸສົນ. ປັດຈຸບັນນີ້ຍາດໂຍມນີ້ ຮູ້ສຶກວ່າມັນສວນກະແສກັບການພັດທະນາຂອງໂລກ. ເທັກໂນໂລຢີປະເທດຊາດຈະເລີນກ້າວໜ້າ, ແຕ່ຮູ້ສຶກວ່າຍາດໂຍມນີ້ກັບງົມງາຍ, ກັບບໍ່ເຂົ້າໃຈເລື່ອງສິນເລື່ອງທຳ, ກັບໄປສົນໃຈເລື່ອງທີ່ບໍ່ເປັນເລື່ອງ. ມັນເອີ້ນວ່າວັດຖຸພາຍນອກນີ້ມັນຈະເລີນ, ແຕ່ວ່າຈິດໃຈຍາດໂຍມນີ້ມັນສວນທາງກັນ. ປັດຈຸບັນນີ້ເນາະ ທາງໂລກໂຊຊຽວ ທາງອີ່ຫຍັງຕ່າງໆນີ້ກໍຫຼາຍຊຸມື້ນີ້ນະ. ຄັນຜູ້ໃດສະຫຼາດເນາະ ຢູ່ເຮືອນກໍສາມາດຟັງເທດໄດ້, ຢູ່ເຮືອນກໍສາມາດຟັງທຳ ສຶກສາທຳມະໄດ້, ປະຕິບັດທຳໄດ້. ຄັນວ່າເຮົາໃຝ່ໃຈນະ, ຄັນເຮົາໃຝ່ໃຈ. ແຕ່ວ່າທີ່ນີ້ກໍຕ້ອງລະວັງຄືກັນເດ້ເນາະ. ປັດຈຸບັນນີ້ຄູບາອາຈານອອກມາເວົ້າທຳມະນີ້ກໍ ໂອ້ ຫຼາຍ, ຈັກເວົ້າຖືກແດ່ ຈັກເວົ້າຜິດແດ່ ກໍຫຼາຍຄືກັນ. ທັງເວົ້າຜິດກໍມີເດ້. ແລ້ວບາດນີ້ຄັນເຮົາບໍ່ໄດ້ສຶກສາຫຼັກການໃນພະພຸດທະສາສະໜາຢ່າງຖືກຕ້ອງນີ້ນະ, ເຮົາກໍຈະຫຼົງເຊື່ອງ່າຍ. ໂອ້ ອົງນີ້ດັງເນາະ, ມີຜູ້ຕິດຕາມຫຼາຍ, ດັງ, ເວົ້າຄື ທ່າທາງໃຫ້ ນ້ຳສຽງສຳນຽງໃຫ້ ມີລູກສິດລູກຫາຫຼາຍ, ເຮົາກໍບໍ່ໄດ້ພິຈາລະນາຫຍັງແຫຼະ ກໍຟັງ ກໍຊິຫຼົງເຊື່ອ ຫຼົງເຊື່ອແລ້ວກໍບໍ່ເຂົ້າໃຈ. ມີຍາດໂຍມຫຼາຍທ່ານທັກມາຖາມ ເອີ ສົ່ງມາໃຫ້ເບິ່ງ ອັນນີ້ເພິ່ນເວົ້າຖືກບໍ່ຂ້ານ້ອຍ? ອັນນີ້ເປັນຈັ່ງໃດຈັ່ງໃດ? ໂອ້ ຕອບຄຳຖາມບໍ່ຫວາດບໍ່ໄຫວນະ. ຢ່າງເຊັ່ນເນາະ ມີໂຕໜຶ່ງ ພະເພິ່ນເວົ້າວ່າ ການຖືສິນແປດ ສະມາທານຂໍ້ສາມ ອະພຣຳມະຈະລິຍາ. ອະພຣຳມະຈະລິຍານີ້ເນາະ ຖ້າເວົ້າຕາມຫຼັກແລ້ວ ການບໍ່ປະພຶດຜິດພົມມະຈັນ. ໝາຍເຖິງວ່ານັກບວດນີ້ຕ້ອງປະພຶດພົມມະຈັນ ຄືປະພຶດດັ່ງພົມ ຫຼື ປະພຶດເປັນຜູ້ປະເສີດ. ຄຳວ່າພຣາມະນີ້ແປວ່າພົມກໍໄດ້ ແປວ່າຜູ້ປະເສີດກໍໄດ້. ບາດທີນີ້ການປະພຶດພົມມະຈັນນີ້ຕ້ອງງົດເວັ້ນເມຖຸນທຳ ກໍຄືບໍ່ປະພຶດແບບຊາວບ້ານ ທີ່ເຂົາມີການຫຼັບນອນເສບເມຖຸນກັນນະ. ແຕ່ຜູ້ທີ່ປະພຶດພົມມະຈັນນີ້ຕ້ອງງົດເວັ້ນຕົວນີ້. ແຕ່ມີພະອົງໜຶ່ງ ຊື່ກໍຊື່ຄືກັນກັບອາດຕະມາອີກ ຊື່ວ່າພະອາຈານຕົ້ນ ໃຄຢູ່ອາດຕະມາເປັນມະຫາ ຕ່າງກັນໜ້ອຍໜຶ່ງເນາະ. ແລ້ວກໍດັງເດ້ ແລ້ວກໍໄປສອນວ່າ ການປະພຶດດັ່ງພົມນີ້ ຄືຕ້ອງງົດເວັ້ນຈາກການຄ້າຂາຍ. ພົມເພິ່ນບໍ່ໄດ້ຄ້າຂາຍເດ້ວ່າຊັ້ນເດ້. ເພາະສະນັ້ນ ຖ້າຜູ້ໃດສະມາທານສິນແປດນີ້ ຖືສິນແປດນີ້ ຕ້ອງງົດເວັ້ນຈາກການຄ້າຂາຍ ບໍ່ຄ້າຂາຍ. ໂອ້ ກຳລັງໄດ້ຍິນໃໝ່. ຍາດໂຍມກະ ຄັນບໍ່ໄດ້ວ່າມີຫຼັກການ ກະຊິເຊື່ອເດ້ບາດນີ້ນະ. ບາດທີນີ້ ການເຮົາເຊື່ອນີ້ ມັນເລີ່ມຕົ້ນຈາກສິ່ງເລັກໆນ້ອຍໆນະ. ເພາະມັນມີຫຼາຍຢ່າງທີ່ສອນຜິດກັນໄປເລື້ອຍໆນີ້ ມັນກໍຈະກາຍເປັນຄວາມຜິດພ້ຽນໄປ ຈາກເລື່ອງທີ່ຖືກກາຍເປັນເລື່ອງທີ່ຜິດ ຈາກເລື່ອງທີ່ຜິດກາຍເປັນເລື່ອງທີ່ຖືກ. ມັນກໍຈະເປັນການບິດເບືອນຄຳສອນພະພຸດທະເຈົ້າ ແລະ ຍາດໂຍມກໍປະພຶດປະຕິບັດຜິດບໍ່ຖືກຕ້ອງ ໜັກໆເຂົ້າ ອະນາຄົດຕະການນີ້ ບໍ່ຮູ້ວ່າຊິເກີດຫຍັງຂຶ້ນແນ່. ເພາະວ່າຄົນບໍ່ຄ່ອຍໄດ້ຟັງທຳທີ່ຖືກຕ້ອງ ກໍຈະເຊື່ອແບບຜິດໆ. ແລ້ວຖ້າຫາກວ່າມີຄົນທີ່ຄົນຕິດຕາມຫຼາຍ ມີອິດທິພົນທາງໂຊຊຽວນີ້ນະ ຄັນເວົ້າຖືກນີ້ເປັນສິ່ງທີ່ດີຢູ່ແລ້ວເນາະ. ປົກກະຕິກໍຕ້ອງເວົ້າຖືກຢູ່ແລ້ວນະ ຄັນເວົ້າຜິດ ເຂົາກໍຕ້ອງຈັດການແລ້ວເນາະ. ແຕ່ສ່ວນຫຼາຍກໍເວົ້າຖືກ ແຕ່ວ່າຖ້າເວົ້າຜິດບາດນີ້ນະ ຄັນເວົ້າຜິດນີ້ກໍເສຍຫາຍຫຼາຍເນາະ. ເວົ້າຜິດໜ້ອຍດຽວກໍເສຍຫາຍຫຼາຍເດ້ ເພາະຄົນສ່ວນຫຼາຍຈະຖືເອົາໄປປະຕິບັດຕາມນະ. ແລ້ວຄູບາອາຈານກໍເລີຍອອກມາຊີ້ແຈງໃຫ້ຟັງວ່າອັນໃດມັນຖືກມັນຕ້ອງ. ໂອ້ ຄັນວ່າຖືສິນແປດ ງົດເວັ້ນຈາກການຄ້າຂາຍ ໂຍມສ່ວນຫຼາຍກໍຢູ່ໃນບ້ານໃນເມືອງ ກໍມີຕັ້ງແຕ່ທຳອາຊີບຄ້າຂາຍເນາະ. ຄັນວ່າຊັ້ນລະ ໂອ້ຍ ບໍ່ຖືດອກສິນແປດ ເພາະວ່າຄ້າຂາຍບໍ່ໄດ້. ນີ້ຈະເປັນເຫດເປັນປັດໄຈໃຫ້ຍາດໂຍມນີ້ບໍ່ຢາກຖືສິນແປດແລ້ວ ຖືສິນແປດຄ້າຂາຍບໍ່ໄດ້ ຄົນກໍຈະເລີ່ມເຫີນຫ່າງ ບໍ່ຢາກຖືສິນປະຕິບັດທຳແລ້ວບາດນີ້ນະ. ອັນນັ້ນກໍຂໍ້ຫ້າມ ອັນນັ້ນກໍຜິດ ອັນນີ້ກໍຜິດນີ້. ອັນນີ້ຍົກຕົວຢ່າງຢ່າງດຽວເດ້. ຕໍ່ມາກໍມີກະແສ ບໍ່ໃຫ້ກາບໄຫວ້ພະພຸດທະຮູບ ສຳນັກດຽວນີ້ແຫຼະ. ຈັ່ງໃດກໍໄດ້ເວົ້າເນາະ ຄົນເຂົາກໍເວົ້າກັນສະໜັ່ນຢູ່ແລ້ວເນາະ. ກັບບອກວ່າພະພຸດທະເຈົ້າບໍ່ໃຫ້ກາບໄຫວ້ພະພຸດທະຮູບຈັ່ງຊີ້ນະ. ໂອ້ ເຮົາກາບໄຫວ້ພະພຸດທະຮູບ ກໍບໍ່ແມ່ນເຮົາຊິໄປກາບອິດກາບປູນ. ມີບໍ່ຍາດໂຍມກາບໄຫວ້ພະພຸດທະຮູບແລ້ວຕັ້ງໃຈວ່າເຮົາຈະກາບອິດກາບປູນ? ມີບໍ່? ສິ່ງນັ້ນເປັນພຽງໃຫ້ສື່ເຖິງ ເຂົ້າເຖິງພະລັດຕະນະໄຕ ວ່າເຮົາກຳລັງກາບນີ້ ກາບພະພຸດ ກາບພະທຳ ກາບພະສົງ ເຮົາບໍ່ໄດ້ກາບອິດກາບປູນ. ເໝືອນໄປກາບຕົ້ນໂພຄືກັນ. ບາງຄົນກໍບອກວ່າ ກາບໄຫວ້ຫຍັງຕົ້ນໂພ? ຄົນຢູ່ປະເທດອິນເດຍເຂົາກາບມີຕົ້ນໂພຢູ່ ເຂົາກໍຄືຍັງທຸກຍັງຍາກ. ເຂົາບໍ່ໄດ້ໄປກາບໄຫວ້ຕົ້ນໄມ້. ເຂົາກາບໄຫວ້ຫຍັງ? ກາບວ່າ ອໍ ນີ້ເນາະ ເປັນຕົ້ນໂພ ເປັນຕົ້ນທີ່ພະພຸດທະເຈົ້າປະທັບນັ່ງຕັດສະຮູ້ ແລະ ກາບໄຫວ້ລະລຶກເຖິງຄຸນຂອງພະພຸດທະເຈົ້າ. ບໍ່ໄດ້ວ່າໄປກາບໄຫວ້ຕົ້ນໄມ້, ກາບໄຫວ້ເພື່ອໃຫ້ລະນຶກເຖິງພະລັດຕະນະໄຕ. ກາບພະພຸດທະຮູບຄືກັນ, ຄັນຜູ້ໃດກາບໂດຍທີ່ບໍ່ຮູ້ສຶກອີ່ຫຍັງ, ບໍ່ໄດ້ເຂົ້າໃຈຫຍັງເລີຍ, ກໍຊື່ວ່າກາບອິດກາບປູນເດ້. ບໍ່ໄດ້ແຕກຕ່າງຈາກວັດຖຸເລີຍ. ແຕ່ຖ້າວ່າຄົນເຮົາເຂົ້າໃຈນີ້ນະ, ແມ່ນຕັ້ງແຕ່ວ່າອິດຫີນປູນຊາຍທີ່ຮູ້ວ່າເຂົາຈະເອົາໄປສ້າງພະພຸດທະຮູບ, ບາງຄົນນີ້ກໍກາບໄຫວ້ ເພື່ອວ່າ ໂອ້ ສິ່ງນີ້ໃນອະນາຄົດຈະເປັນພະພຸດທະຮູບ ແລ້ວກາບໄຫວ້ເພື່ອທີ່ຈະລະລຶກເຖິງຄຸນຂອງພະລັດຕະນະໄຕ. ແບບນີ້ກໍ ການກາບໄຫວ້ນັ້ນກໍເປັນບຸນເປັນກຸສົນ. ແຕ່ຖ້າກາບໄຫວ້ໂດຍຄວາມບໍ່ຮູ້ ແມ່ນແຕ່ກາບພະພຸດທະຮູບ ກໍຊື່ວ່າກາບອິດກາບປູນ. ເພາະສະນັ້ນກໍສຳຄັນຢູ່ທີ່ໃຈເນາະ, ສຳຄັນຢູ່ທີ່ໃຈ, ໃຈເປັນສິ່ງທີ່ສຳຄັນ, ເຮົາກໍຕ້ອງເຂົ້າໃຈນະ. ອັນນີ້ຍົກຕົວຢ່າງ, ຍົກຕົວຢ່າງ ມັນກໍມີຫຼາຍໆເຫດການເນາະ. ບາດທີນີ້ເນາະ, ສິ່ງໃດກັນແທ້ ຍາດໂຍມຄວນທີ່ຈະມາຖືເອົາເປັນທີ່ເພິ່ງ ປັດຈຸບັນນີ້ເຫັນຖືເອົານັ້ນເອົານີ້ຫຼາຍເປັນທີ່ເພິ່ງ. ໂອ້ ຫຼັ່ງໄຫຼກັນໄປ ເປັນກະແສນິຍົມ. ຍາດໂຍມກໍຄືຮູ້ດີເນາະ. ຄັນເຮົາບໍ່ມີສັດທາທີ່ໜັກແໜ້ນ ແລະກໍບໍ່ໄດ້ສຶກສາຫຼັກຄຳສອນຢ່າງເຂົ້າໃຈນີ້ ເຮົາກໍຈະຫຼົງໄຫຼໄປຕາມເຂົາເດ້. ໄດ້ຂ່າວວ່າບ່ອນຫັ້ນດັງ ສັກສິດ ກໍຫຼັ່ງກັນໄປ, ບ່ອນນີ້ສັກສິດ ກໍຫຼັ່ງກັນໄປ. ໂອ້ ຄືມາຈູງງ່າຍແທ້ເນາະ. ບາງຄູບາອາຈານຊັກຊວນເຮົາຟັງທຳ ປະກາດການຟັງທຳ ຄືຈູງຍາກແທ້. ຫຼາຍຄຸ້ມຫຼາຍບ້ານມີໜ້ອຍໆດຽວ. ບັດເຂົາປ່າວປະກາດ ເຂົາໂຄສະນາ ຫຼັ່ງກັນໄປ. ຄັນວ່າລ່ຳວ່າລວຍ ຄົນກໍບໍ່ຕ້ອງເຮັດການເຮັດງານ ກໍບໍ່ມີຄົນທຸກຄົນຍາກແຫຼະເນາະ. ຄົນໄປ 100 ຄົນກໍຖືກຢູ່ຜູ້ໜຶ່ງ ສຳເລັດຢູ່ຜູ້ໜຶ່ງ. ນັ້ນແມ່ນບຸນເປັນກຸສົນຂອງເຂົາເດ້, ບຸນເກົ່າຂອງເຂົາມັນມາຕາມສະໜອງພໍດີ. ຄົນທີ່ທຸກຍາກໄປແລ້ວກໍບໍ່ປະສົບຄວາມສຳເລັດ ກໍບໍ່ເຫັນມາປະກາດເດ້. ໂອ້ ຂ້ອຍໄປບ່ອນນີ້ ກໍບໍ່ເຫັນມີຫຍັງ ບໍ່ເຫັນມາປະກາດ. ແຕ່ວ່າຄົນທີ່ໄປແລ້ວເຂົາປະສົບຄວາມສຳເລັດ ເຂົາກໍມາປະກາດ. ຄົນໄປແລ້ວສຳເລັດນັ້ນໂດຍສ່ວນໜ້ອຍ, ແຕ່ວ່າປະເອີນວ່າມັນໄປຖືກຊ່ວງທີ່ບຸນກຸສົນເຂົາມັນສົ່ງຜົນ ໄດ້ໂຊກດີໄປ ກໍເຂົ້າໃຈວ່າເປັນສິ່ງທີ່ສັກສິດດົນບັນດານໃຫ້. ແຕ່ຜູ້ໄປບໍ່ໄດ້ສຳເລັດກໍມີຕັ້ງໝາກຫຼາຍ ກໍບໍ່ເຫັນວ່າມາວ່າຫຍັງແນ່. ສັດທາເຮົາມັນບໍ່ໝັ້ນຄົງ ບໍ່ໄດ້ສຶກສາເຂົ້າໃຈ ແລ້ວກໍຈະກາຍເປັນເຄື່ອງມືຂອງເຂົາ, ກາຍເປັນເຄື່ອງມືຂອງເຂົາໃນການສະແຫວງຫາປະໂຫຍດອີ່ຫຍັງຕ່າງໆ. ເຂົາກໍຈະຈູງເຮົາໄປ. ຄັນເຮົາໄປສົນໃຈກັບສິ່ງເຫຼົ່ານັ້ນທີ່ບໍ່ແມ່ນເນື້ອຫາສາລະ, ບໍ່ໄດ້ແມ່ນຫຼັກຄຳສອນ ພຸດທະເຈົ້າບໍ່ໄດ້ສອນໄວ້ເລີຍຈັ່ງຊີ້ນະ, ເຮົາກໍຈະເຫີນຫ່າງອອກຈາກທຳມະວິໄນ, ເຫີນຫ່າງອອກຈາກບຸນຈາກກຸສົນໄປເລື້ອຍເດ້. ຈິດໃຈມັນກໍໄປ ແລ້ວກໍຈະກາຍເປັນຄົນມັກງ່າຍ. ຢາກໄດ້ນັ້ນໄດ້ນີ້ກໍອ້ອນວອນຂໍພອນເອົາ. ຂໍພອນມັນສຳເລັດບໍ່ລະ? ຄັນສຳເລັດຄົນກໍລວຍໝົດແຫຼະເນາະ. ຄູບາອາຈານໄຫວ້ພະສູດມົນຊຸມື້ ຊິອ້ອນວອນຂໍພອນເອົາ ກໍວັດກໍຄືຊິລ່ຳຊິລວຍ. ແຕ່ວ່າພະພຸດທະເຈົ້າສອນໃຫ້ເຊື່ອເລື່ອງຜົນຂອງກຳ ຄືອາຈານບຸນເພັງເພິ່ນເວົ້າໄປ, ໃຫ້ເຊື່ອເລື່ອງການກະທຳຂອງເຈົ້າຂອງ, ມີຕົນເປັນທີ່ເພິ່ງ, ມີທຳເປັນທີ່ເພິ່ງ, ບໍ່ໄດ້ອາໄສເທບດົນບັນດານ, ບໍ່ໄດ້ອາໄສຢ່າງອື່ນດົນບັນດານ. ໄປຂໍພອນໂຊກລາບລ່ຳລວຍ ແຕ່ວ່າເຈົ້າຂອງຂີ້ຄ້ານ ຊິສຳເລັດບໍ່ພໍ່ໃຫຍ່? ຊິເປັນຄົນລວຍຄືເຂົາຢູ່ບໍ່? ຮະ? ຂໍໃຫ້ລ່ຳໃຫ້ລວຍ ແຕ່ວ່າເຈົ້າຂອງຂີ້ຄ້ານ ນອນຕື່ນສາຍ ບໍ່ເຮັດການເຮັດງານ ຊິລວຍບໍ່? ມັນກໍບໍ່ລວຍເນາະ. ຂໍໃຫ້ນັ້ນໃຫ້ນີ້ ມັນບໍ່ມີຫຍັງທີ່ປະເສີດເທົ່າກັບທຳມະຂອງພຸດທະເຈົ້າ ໂດຍການປະພຶດປະຕິບັດ. ຄັນເຈົ້າຂອງຢາກເປັນຄົນດີ ໄປຂໍພອນວ່າໃຫ້ເຈົ້າຂອງເປັນຄົນດີ, ແຕ່ເວົ້າພື້ນໄທບ້ານ ຂ້າສັດ ລັກຊັບ ປະພຶດຜິດໃນກາມ ເວົ້າຕົວະ ດື່ມສຸລາຫຍັງຊີ້ ຊິເປັນຄົນດີໄດ້ບໍ່? ບໍ່ໄດ້. ແຕ່ບາດນີ້ຄົນທີ່ປະພຶດປະຕິບັດໄດ້ບາດນີ້ນະ ບໍ່ຕ້ອງໄປອ້ອນວອນຂໍພອນອີ່ຫຍັງ, ລົງມືປະພຶດປະຕິບັດຕາມຫຼັກທຳຄຳສອນນີ້ນະ ກໍກາຍເປັນຄົນດີໂລດ ໂດຍທີ່ບໍ່ຕ້ອງໄປອ້ອນວອນອີ່ຫຍັງ. ເພາະວ່າເຮົານີ້ເປັນໃຫຍ່ໃນການກະທຳເນາະ, ເປັນເຈົ້າຂອງຂອງການກະທຳ, ເປັນເຈົ້າກຳນາຍເວນກໍເຮົານີ້ແຫຼະເດ້, ບໍ່ໄດ້ກ່ຽວກັບຢ່າງອື່ນເດ້. ວ່າ ໂອ້ຍ ອຸທິດບຸນກຸສົນ ອຸທິດໃຫ້ເຈົ້າກຳນາຍເວນ. ຍາດໂຍມໄປວັດຂຽນ ຂໍອຸທິດຕົ້ນ ຂໍອຸທິດພາເຂົ້າໃຫ້ເຈົ້າກຳນາຍເວນອັນນີ້. ໃຜເຈົ້າກຳນາຍເວນ? ເຮົານີ້ແຫຼະ. ເຈົ້າແປວ່າຜູ້ເປັນໃຫຍ່ເນາະ, ກຳນາຍເວນ ກຳແປວ່າການກະທຳ, ຜູ້ເປັນໃຫຍ່ໃນການກະທຳ. ໃຜລະເປັນຜູ້ເປັນໃຫຍ່ໃນການກະທຳ? ເຮົາເຮັດບາບ ຫຼືວ່າເຮົາເຮັດບຸນນີ້ມີຜູ້ສັ່ງບໍ່? ໂອ້ ເຮັດເພາະເທວະດາສັ່ງ, ເຮັດເພາະເທວະດາດົນບັນດານ, ບໍ່ແມ່ນເດ້. ເຮົາເຮັດບາບກໍເກີດຈາກຈິດໃຈເຈົ້າຂອງທີ່ມັນເປັນບາບ ມັນຢາກເຮັດຫັ້ນແຫຼະ. ເຮົາເຮັດບຸນກໍເກີດຈາກຈິດໃຈເຈົ້າຂອງທີ່ມັນເປັນບຸນເປັນກຸສົນທີ່ມັນຢາກເຮັດຫັ້ນແຫຼະ. ສະຫຼຸບແລ້ວ ເຮົາເປັນຜູ້ເປັນໃຫຍ່ໃນການກະທຳ ເອີ້ນວ່າເປັນເຈົ້າກຳນາຍເວນ. ບາດທີນີ້ເຮັດຈັ່ງໃດລະບາດນີ້ນະ? ກໍຕ້ອງປັບປ່ຽນພຶດຕິກຳເນາະ, ປ່ຽນພຶດຕິກຳ ເຮັດດີທຳດີຢູ່ຕະຫຼອດ. ເຈົ້າຂອງກໍມີການກະທຳທີ່ດີ ກໍບໍ່ຕ້ອງໄປໄດ້ຮັບໂທດຂອງການກະທຳ, ກໍໄດ້ຮັບຄວາມສຸກຈາກການກະທຳຂອງເຈົ້າຂອງນະ. ບາດທີນີ້ເນາະ ເວົ້າເລື່ອງການເອົາເປັນທີ່ເພິ່ງ, ບໍ່ແມ່ນວ່າເອົາສິ່ງສັກສິດອັນນີ້ເປັນທີ່ເພິ່ງເດ້. ທີ່ເພິ່ງທີ່ປະເສີດມີພຽງແຕ່ສາມຢ່າງຫັ້ນເດ້. ມີຫຍັງແດ່ ຮູ້ບໍ່? ໜຶ່ງ ຄືຫຍັງ? ເອົາ ພະລັດຕະນະໄຕ. ພະລັດຕະນະໄຕນີ້ມີຫຍັງແດ່? ໂອ້ຍ ເວົ້າໃບ້ໃຫ້ຍັງບໍ່ໄດ້. ຮະ? ໜຶ່ງພະພຸດ ສອງພະທຳ ສາມພະສົງ. ທີ່ເພິ່ງສາມຢ່າງເທົ່ານີ້ນັ້ນເດ້ ຄວນເອົາເປັນທີ່ເພິ່ງນະ. ພະຍານາກເປັນທີ່ເພິ່ງໄດ້ບໍ່? ເປັນທີ່ເພິ່ງໄດ້ບໍ່? ບໍ່ໄດ້. ພະຍານາກກໍເຮົານີ້ແຫຼະເປັນຜູ້ສ້າງ ແມ່ນບໍ່? ຕົ້ນໄມ້ໃຫຍ່ເປັນທີ່ເພິ່ງໄດ້ບໍ່? ເປັນທີ່ເພິ່ງໄດ້ບໍ່ ຕົ້ນໄມ້ໃຫຍ່? ເປັນທີ່ເພິ່ງໄດ້ຢູ່ເດ້. ເພິ່ງຫຍັງລະ? ເພິ່ງແດດ ເພິ່ງຝົນ. ແຕ່ເປັນທີ່ເພິ່ງໄດ້ຊົ່ວຄາວເນາະ, ຍາມຮ້ອນແດດກໍເຂົ້າໄປຊົນຢູ່ໃຕ້ຮົ່ມໄມ້, ແຕ່ບໍ່ແມ່ນທີ່ເພິ່ງອັນປະເສີດເດ້. ພູເຂົາປ່າໄມ້ ຖ້ຳ ສິ່ງສັກສິດອັນນີ້ ທີ່ເຮົາເຂົ້າໃຈເອງຫັ້ນແຫຼະ, ທີ່ຈິງມັນບໍ່ໄດ້ສັກສິດດອກ, ເຮົາເຂົ້າໃຈເອງຫັ້ນນະ. ເປັນທີ່ເພິ່ງໄດ້ບໍ່? ໄດ້ຊົ່ວຄາວເນາະ. ເລື່ອງນີ້ ອັນປຸໂລຫິດ ເປັນປຸໂລຫິດຂອງພະເຈົ້າປະເສນທິໂກສົນ, ແຕ່ກ່ອນກໍເປັນປຸໂລຫິດຂອງພະເຈົ້າມະຫາໂກສົນ ຊຶ່ງເປັນພະບິດາຂອງພະເຈົ້າປະເສນທິໂກສົນ. ຕໍ່ມາກໍມາເປັນປຸໂລຫິດຂອງພະເຈົ້າປະເສນທິໂກສົນ ແລ້ວກໍຄິດວ່າ ເຈົ້າຂອງນີ້ເປັນອາຈານຂອງພະບິດາຂອງພະເຈົ້າປະເສນທິໂກສົນ. ພະເຈົ້າປະເສນທິໂກສົນນີ້ເຄົາລົບນັບຖື ເກງໃຈ. ເວລາຈະວ່າລາຊະການນັ້ນນີ້ ຖ້າອັກກິທັດປຸໂລຫິດມານັ່ງນຳ ພະເຈົ້າປະເສນທິໂກສົນກໍຈະເກີດຄວາມເກງໃຈ, ບໍລິຫານລາຊະການບໍ່ສະດວກ, ເພາະເວົ້າຫຍັງກໍເກງໃຈອາຈານຈັ່ງຊີ້ນະ, ນັ່ງຢູ່ຈັ່ງຊີ້ນະ. ເໝືອນກັບວ່າມີຜູ້ໃຫຍ່ມານັ່ງນຳ ເຮົາຊິເວົ້ານັ້ນເວົ້ານີ້ກໍເກງໃຈຜູ້ໃຫຍ່ຫຍັງປະມານນີ້ນະ. ກໍເລີຍຄິດວ່າ ຄັນເຮົາຢູ່ນີ້ ພະລາຊາກໍຊິບໍລິຫານລາຊະການບໍ່ສະດວກສະບາຍ. ກໍເລີຍອອກບວດ. ອອກບວດ ລູກສິດລູກຫາກໍຕາມອອກບວດໄປ, ອອກບວດເປັນພະລືສີ. ຕອນນັ້ນພະສຳມາສຳພຸດທະເຈົ້າຍັງບໍ່ທັນໄດ້ຕັດສະຮູ້. ພໍອອກບວດແລ້ວກໍສັ່ງສອນປະຊາຊົນທັງຫຼາຍ ບອກວ່າ ຖ້າເວລາເກີດຄວາມຢ້ານກົວ ຢ້ານໄພພິບັດທັງຫຼາຍຕ່າງໆ ກໍໃຫ້ຖືເອົາພູເຂົາ ປ່າໄມ້ ອາຮາມ, ອາຮາມກໍຄືສວນ, ລຸກຂະເຈດີ, ລຸກຂະເຈດີກໍຄືຕົ້ນໄມ້ໃຫຍ່, ໃຫ້ຖືເອົາເປັນທີ່ເພິ່ງ ແລ້ວທ່ານທັງຫຼາຍຈະພົ້ນຈາກຄວາມທຸກໄດ້. ກະສັ່ງສອນບໍລິວານແບບນີ້. ຍາດໂຍມທັງຫຼາຍເຫັນລືສີທັງຫຼາຍ 500 ຕົນມາ ກໍດີອົກດີໃຈ ນຳເຄື່ອງສັກກາລະມາເຄົາລົບຂາບໄຫວ້ ແລ້ວກະໄດ້ສັ່ງສອນເຂົາແບບນັ້ນ. ຕໍ່ມາພະສຳມາສຳພຸດທະເຈົ້າໄດ້ຕັດສະຮູ້ ກໍສົ່ງພະມະຫາໂມກຄັນລານະນີ້ໄປປາບ ໄປປາບຈົນອັກກິທັດນີ້ຫາຍພະຍົດ. ໄປປາບກະຊິເວົ້າຫຍໍ້ໆເນາະ, ເວົ້າຍາວມັນກະຊິກິນເວລານານ. ມັນມີພະຍານາກຢູ່ຕົນໜຶ່ງມີລິດຫຼາຍ ນອນຢູ່ກອງຊາຍ ຢູ່ກອງຊາຍ. ເປັນຫຍັງຄືມີກອງຊາຍ? ເພາະພວກລືສີນີ້ໄດ້ຕັ້ງກະຕິກາກັນວ່າ ຖ້າຜູ້ໃດເກີດຄວາມໂລບ ຄວາມໂກດ ຄວາມຫຼົງ ເກີດກາມະລາຄະຂຶ້ນ ໃຫ້ພາກັນຂົນຊາຍນີ້ມາກອງໄວ້. ຖ້າມື້ໜຶ່ງເກີດກາມະລາຄະຂຶ້ນຫ້າຄັ້ງ ກໍໃຫ້ຂົນຊາຍມາກອງໄວ້ຫ້າເທື່ອ. ບາດທີນີ້ນະ ລືສີທັງ 500 ຕົນເນາະ ໂອ້ຍເນາະ ເກີດກາມະລາຄະຂຶ້ນ ແຕ່ລະມື້ກໍພາກັນຂົນຊາຍມາກອງໄວ້ຈົນເປັນກອງໃຫຍ່. ພະຍານາກກໍເລີຍມາຢູ່ນະ ເຂົາກໍເລີຍເຄົາລົບພະຍານາກນຳ. ບາດນີ້ ບາດທີນີ້ພະມະຫາໂມກຄັນລານະໄປຂໍທີ່ນອນ ເຂົາກໍບໍ່ໃຫ້ພັກ ນັ້ນນີ້ກໍບໍ່ຢາກໃຫ້ພັກ. ກໍເລີຍຊີ້ບອກວ່າ ເດ້ ມັນມີກອງຊາຍຢູ່ຫັ້ນນະ ດ້ວຍຫວັງວ່າຈະໃຫ້ພະຍານາກນີ້ພົ້ນໄພ ເຜົາພະມະຫາໂມກຄັນລານະ. ພະມະຫາໂມກຄັນລານະກໍໄປ ໄປຢູ່ແລ້ວ ຕື່ນເຊົ້າມາ ມາຈອບເບິ່ງ ຄິດວ່າພະມະຫາໂມກຄັນລານະນີ້ຄືຊິຖືກພະຍານາກພົ່ນຄວັນພົ່ນໄຟໃສ່ຕາຍແລ້ວວ່າຊັ້ນ. ໄປຈອບເບິ່ງ ເຫັນພະຍານາກ ອັນ ຄົດຂະໜົດຢູ່ ແລະ ພະມະຫາໂມກຄັນລານະກໍນັ່ງຢູ່ໃນຂະໜົດຂອງພະຍານາກນະ ເໝືອນພະປາງນາກປົກຫັ້ນນະ. ກໍເລີຍເກີດຄວາມອັດສະຈັນໃຈວ່າ ໂອ້ໂຫ ສະມະນະນີ້ເປັນຄົນມີລິດຫຼາຍ. ເກີດຄວາມເຄົາລົບເຫຼື້ອມໃສພະມະຫາໂມກຄັນລານະ ມີລິດຫຼາຍກວ່າພະຍານາກ. ບາດທີນີ້ກໍເລີຍກົ້ມຂາບຂໍເປັນສິດພະມະຫາໂມກຄັນລານະ. ຫຼັງຈາກນັ້ນພະສຳມາສຳພຸດທະເຈົ້າຊາບວ່າພວກລືສີນີ້ໝົດລິດແລ້ວ ສິ້ນພະຍົດແລ້ວ ພໍທີ່ຈະເທດສະໜາສັ່ງສອນໃຫ້ເຂົ້າໃຈໄດ້ ກໍເລີຍສະເດັດໄປ. ພໍສະເດັດໄປແລ້ວ ພວກລືສີເຫັນພະສຳມາສຳພຸດທະເຈົ້າສະເດັດມາ ກໍຄິດວ່າ ສະມະນະນີ້ກັບສະມະນະນີ້ ຜູ້ໃດເປັນໃຫຍ່ກວ່າກັນນໍ? ບໍ່ຢາກກາບເດ້. ຫຼັງຈາກນັ້ນ ພະມະຫາໂມກຄັນລານະເຫັນພະພຸດທະເຈົ້າມາ ກໍລົງຈາກຂະໜົດພະຍານາກ ໄປກາບໄຫວ້ພະສຳມາສຳພຸດທະເຈົ້າ. ພວກລືສີກໍຄິດວ່າ ໂອ້ ສະມະນະຜູ້ມາໃໝ່ນີ້ໃຫຍ່ກວ່າພະມະຫາໂມກຄັນລານະອີກເນາະ. ໂອ້ ສະແດງວ່າຜູ້ນີ້ແຮ່ງຊິມີລິດຫຼາຍ. ຫຼັງຈາກນັ້ນ ພະມະຫາໂມກຄັນລານະກໍປະກາດວ່າ ຂ້າແຕ່ພະອົງຜູ້ຈະເລີນ ພະສຳມາສຳພຸດທະເຈົ້າເປັນຄູຂອງຂ້ານ້ອຍ ສ່ວນຂ້ານ້ອຍເປັນສາວົກນະ. ພະອົງເປັນສາສະດາ ຂ້ານ້ອຍເປັນສາວົກ. ຫຼັງຈາກນັ້ນພວກລືສີທັງຫຼາຍກໍຄິດວ່າ ໂອ້ ຜູ້ນີ້ເປັນຄູຂອງສະມະນະຜູ້ນີ້ເນາະ ກໍເລີຍມີຈິດນອບນ້ອມອ່ອນໂຍນ ຂາບໄຫວ້ພະສຳມາສຳພຸດທະເຈົ້າ. ຫຼັງຈາກນັ້ນພະສຳມາສຳພຸດທະເຈົ້າກໍຖາມພວກລືສີທັງຫຼາຍວ່າ ເວລາທ່ານທັງຫຼາຍສັ່ງສອນປະຊາຊົນນີ້ ໄດ້ສັ່ງສອນເຂົາແບບໃດ? ໂອ້ ພວກຂ້ານ້ອຍສັ່ງສອນປະຊາຊົນບອກວ່າ ເວລາເກີດຄວາມທຸກ ເກີດຄວາມຢ້ານກົວຕໍ່ໄພພິບັດທັງຫຼາຍນີ້ ໃຫ້ຖືເອົາພູເຂົາ ໃຫ້ຖືເອົາປ່າໄມ້ ໃຫ້ຖືເອົາອາຮາມ ໃຫ້ຖືເອົາລຸກຂະເຈດີເປັນສະລະນະ ແລ້ວກໍຈະພົ້ນຈາກທຸກໄດ້. ພະພຸດທະເຈົ້າຈຶ່ງໄດ້ຕັດຄາຖານີ້ຢູ່ໃນພະໄຕປິດົກ ຂຸດທະກະນິກາຍ ສຸດຕະນິບາດນະ ຫຼືໃນບົດສູດມົນ ໃນໜັງສືໄຫວ້ພະທີ່ເຮົາເຫັນ ເພິ່ນຈະຂຽນບອກວ່າ ເຂມາ ເຂມະສະລະນະທີປິກະຄາຖາ. ມີໃນພາສາບາລີວ່າ ພາຮຸງ ເວ ສະລະນັງ ຢັນຕິ ປະພະຕານິ ວະນານິຈະ ອາຣາມະ ລຸກຂະ ເຈຕິຍານິ ມະນຸດສາ ພະຍະຕັດສິຕາ ເນຕັງ ໂຂ ສະລະນັງ ເຂມັງ ເນຕັງ ສະລະນະມຸດຕະມັງ ເນຕັງ ສະລະນະມາຄັມມະ ສັບພະທຸກຂາ ປະມຸດຈະຕິ. ໂຍ ຈະ ພຸດທັນຈະ ທຳມັນຈະ ສັງຄັນຈະ ສະລະນັງ ຄະໂຕ ຈັດຕາຣິ ອະລິຍະສັດຈານິ ສະມະປັນຍາຍະ ປັດສະຕິ ທຸກຂູ ທຸກຂະສະມຸບປາທັງ ທຸກຂະສັດຈະ ອະຕິກະມັງ ອະລິຍັນ ຈັດຖັງຄິກັງ ທຸກຂູປະສະມະຄາມິນັງ ເອຕັງ ໂຂ ສະລະນັງ ເຂມັງ ເອຕັງ ສະລະນະມາຄັມມະ ເອຕັງ ສະລະນະມຸດຕະມັງ ເອຕັງ ສະລະນະມາຄັມມະ ສັບພະທຸກຂາ ປະມຸດຈະຕິ. ແປວ່າ ເມື່ອມະນຸດທັງຫຼາຍເກີດຢ້ານກົວຕໍ່ໄພ ກໍພາກັນຖືເອົາພູເຂົາປ່າໄມ້ ອາຮາມ ລຸກຂະເຈດີເປັນສະລະນະ. ນັ້ນບໍ່ແມ່ນສະລະນະອັນກະເສມ, ນັ້ນບໍ່ແມ່ນສະລະນະອັນສູງສຸດ. ເຂົາອາໄສສະລະນະນັ້ນແລ້ວ ຍ່ອມບໍ່ພົ້ນຈາກທຸກທັງປວງໄດ້. ແຕ່ຜູ້ໃດຖືເອົາພະພຸດ ພະທຳ ພະສົງເປັນສະລະນະ, ເຫັນອະລິຍະສັດສີ່ດ້ວຍປັນຍາ ແລ້ວດຳເນີນຕາມອະລິຍະມັກມີອົງແປດ ອັນເປັນຫົນທາງແຫ່ງຄວາມພົ້ນທຸກ, ນັ້ນເປັນສະລະນະອັນກະເສມ, ນັ້ນເປັນສະລະນະອັນສູງສຸດ. ເຂົາອາໄສສະລະນະນັ້ນແລ້ວ ຈຶ່ງພົ້ນຈາກທຸກທັງປວງໄດ້. ພະພຸດທະເຈົ້າກໍໄດ້ຕັດຄາຖານີ້ແຫຼະໃຫ້ແກ່ລືສີທັງຫຼາຍຟັງ ພ້ອມດ້ວຍປະຊາຊົນທັງຫຼາຍທີ່ມາລວມໂຕກັນຢູ່ໃນຫັ້ນນະ. ພະເຈົ້າກໍສະແດງທຳໃຫ້ຟັງວ່າ ການທີ່ຈະໄປຖືເອົາພູເຂົາປ່າໄມ້ ລຸກຂະເຈດີ ອາຮາມນະ ເປັນເພິ່ງໄດ້ຊົ່ວຄາວ ຊົນແດດຊົນຝົນ, ແຕ່ວ່າຈະໃຫ້ພົ້ນຈາກຄວາມທຸກນີ້ ມັນເພິ່ງບໍ່ໄດ້ເນາະ, ເພິ່ງບໍ່ໄດ້. ເຮົາໄປອ້ອນວອນຂໍພອນສິ່ງນັ້ນສິ່ງນີ້ກໍຕາມ ກໍບໍ່ໄດ້ຊ່ອຍໃຫ້ເຮົາທີ່ຈະພົ້ນທຸກໄດ້. ເກີດຄວາມໂກດຂຶ້ນມາໃນໃຈ, ເກີດຄວາມທຸກຂຶ້ນມາໃນໃຈ, ເຮົາຊິໄປອ້ອນວອນຂໍພອນວ່າ ຂໍຄວາມທຸກຈົ່ງໄປຈາກໃຈຂອງຂ້າພະເຈົ້າ, ຂໍຄວາມໂກດຈົ່ງອອກໄປຈາກໃຈຂອງຂ້າພະເຈົ້ານີ້ ໄດ້ບໍ່? ບໍ່ໄດ້ເນາະ. ເຮັດຈັ່ງໃດມັນຈັ່ງຊິໄດ້ລະ? ເອົາ ຢາກໃຫ້ຄວາມໂກດລົດລົງ, ເຮົາກໍຕ້ອງຈະເລີນເມດຕາຫຼາຍໆ, ມອງຄົນອື່ນດ້ວຍຄວາມຮັກ, ເຂົາຮັກຄວາມສຸກ, ເຂົາຊັງຄວາມທຸກ, ເຮົາກໍເຊັ່ນກັນ. ກໍມອງກັນດ້ວຍຄວາມຮັກແພງ. ເມື່ອເຮົາມອງກັນດ້ວຍຄວາມຮັກຄວາມແພງ ເໝືອນແພງລູກແພງຫຼານ ສາມີພັນລະຍາແພງກັນ, ຢາກຮ້າຍກໍຮ້າຍບໍ່ໄດ້, ຮ້າຍບໍ່ລົງ, ເພາະວ່າມັນມີຄວາມຮັກຢູ່. ແຕ່ຄັນເຮົາມອງຄົນອື່ນເປັນສັດຕູຫຍັງ ກໍຈະມີແຕ່ຄວາມໂກດ, ເຫັນຕັ້ງແຕ່ຄວາມຜິດຂອງກັນແລະກັນ. ນີ້ ຄັນຢາກໃຫ້ຄວາມທຸກມັນຫາຍ ບາດນີ້ນະ ເຮັດຈັ່ງໃດລະບາດນີ້? ກໍຕ້ອງຫາສາເຫດຂອງຄວາມທຸກ, ມັນທຸກມາຈາກໃສລະ? ຄັນມັນທຸກມາຈາກໜີ້, ທຸກຍ້ອນເປັນໜີ້, ບໍ່ເປັນຫຍັງຄືເປັນໜີ້? ໄປຢືມເຂົາມາ, ເປັນຫຍັງຄືໄປຢືມເຂົາມາ? ຫາເງິນບໍ່ຄຳບໍ່ທັນ, ເປັນຫຍັງຄືຫາເງິນຄຳບໍ່ທັນ? ໃຊ້ຈ່າຍຟຸມເຟືອຍຫຼາຍບໍ ຫຼືວ່າຈັ່ງໃດ? ຫຼືວ່າເຈົ້າຂອງຂີ້ຄ້ານ ບໍ່ເຮັດວຽກເຮັດງານ? ກໍຕ້ອງຊາວຫາສາເຫດຂອງຄວາມທຸກ. ທຸກເພາະການຍຶດໝັ້ນຖືໝັ້ນ, ຢາກໃຫ້ຜູ້ນັ້ນຜູ້ນີ້ເປັນດັ່ງອົກດັ່ງໃຈເຈົ້າຂອງ, ເຂົາບໍ່ໄດ້ດັ່ງໃຈກໍເປັນທຸກຈັ່ງຊີ້ນະ. ທຸກຍ້ອນລູກຍ້ອນຫຼານ ບອກບໍ່ຟັງຈັ່ງຊີ້ນະ. ເຮົາເອົາໃຈໄປຜູກໄວ້ກັບເຂົາ, ໄປຕິດກັບເຂົາ, ເມື່ອເຂົາບໍ່ໄດ້ດັ່ງໃຈ ເຮົາກໍເປັນທຸກ. ເຮັດຈັ່ງໃດມັນຈັ່ງບໍ່ຢາກຈະທຸກບາດນີ້ນະ? ເຮົາກໍຕ້ອງບໍ່ເອົາຈິດໃຈອອກໄປພາຍນອກ, ບໍ່ຕ້ອງເອົາໄປຈິດໃຈຜູກໄວ້ກັບຄົນນັ້ນຄົນນີ້. ຢູ່ກັບເຈົ້າຂອງ, ຢູ່ກັບລົມຫາຍໃຈ, ຢູ່ກັບສິນກັບທຳນີ້ກໍຈະບໍ່ທຸກ. ແລ້ວກໍເລື່ອງອື່ນໆອີກ, ບໍ່ແມ່ນສະເພາະເລື່ອງນີ້ເນາະ. ກໍຕ້ອງຫາສາເຫດມັນນີ້ ກໍກຳຈັດອອກໄປຈາກຈິດໃຈເຈົ້າຂອງ, ບໍ່ແມ່ນວ່າໄປອ້ອນວອນຂໍພອນນັ້ນນີ້. ແນ່ ມັນກໍຕ້ອງປະພຶດປະຕິບັດໂດຍຕົນເອງ. ນີ້ຖືເອົາເປັນທີ່ເພິ່ງບາດນີ້ ພະລັດຕະນະໄຕ ພະພຸດ ພະທຳ ພະສົງນີ້ເປັນທີ່ເພິ່ງໄດ້. ເອົາ ເປັນຫຍັງຄືເປັນທີ່ເພິ່ງໄດ້? ພະພຸດເປັນຜູ້ບຳເພັນບາລະມີມາຫຼາຍພົບຫຼາຍຊາດ 20 ອະສົງໄຂກັບອີກແສນມະຫາກັບ ກວ່າຈະໄດ້ມາຕັດສະຮູ້ເປັນພະພຸດທະເຈົ້າ. ແລ້ວຫຼັງຈາກນັ້ນຕັດສະຮູ້ຊອບໄດ້ໂດຍພະອົງແລ້ວ ແລ້ວກໍບອກສອນທັງຫຼາຍ ຍາດໂຍມທັງຫຼາຍ ພິກຂຸ ພິກຂຸນີ ອຸບາສົກ ອຸບາສິກາທັງຫຼາຍ ໃຫ້ຮູ້ແຈ້ງເຂົ້າໃຈໃນຫຼັກທຳ. ພະພຸດທະເຈົ້າເພິ່ນປະຕິບັດແບບໃດນໍ? ເພິ່ນບຳເພັນບາລະມີແບບໃດນໍ? ເຮົາກໍຈະໄດ້ຖືເອົາເປັນທິດຖານຸຄະຕິ ເປັນໄອດອນ ແລ້ວກໍດຳເນີນຮອຍຕາມເພິ່ນວ່າ ເພິ່ນຕັດສະຮູ້ເພາະເພິ່ນປະພຶດແບບນີ້ເນາະ ບຳເພັນບາລະມີແບບນີ້ເນາະ ກໍຈະໄດ້ເຮັດຕາມ ກໍຈະໄດ້ສຳເລັດຕາມ. ພະທຳ ໂອ້ ທຳມະຂອງພະພຸດທະເຈົ້າທີ່ຄົ້ນພົບນີ້ ເປັນທຳທີ່ດີຈິງ ບໍ່ຈຳກັດການປະພຶດປະຕິບັດ ຍາມໃດກໍດີຍາມນັ້ນ ແລະກໍສາມາດຮັກສາບຸກຄົນຜູ້ປະພຶດປະຕິບັດຕາມ ບໍ່ໃຫ້ຕົກໄປສູ່ທີ່ຊົ່ວ. ກໍສັງເກດເບິ່ງບາດນີ້ ຄົນທີ່ເຂົ້າວັດຟັງທຳ ປະພຶດປະຕິບັດທຳນີ້ນະ ເປັນຄົນທີ່ມີກາຍດີ ອາການທາງກາຍສະຫງົບຮຽບຮ້ອຍ ອາການທາງວາຈາກໍເວົ້າຕັ້ງແຕ່ຄຳມ່ວນຄຳອ່ອນຫວານ ອາການທາງໃຈກໍສະຫງົບເຍືອກເຢັນ ບໍ່ມີຄວາມໂລບ ຄວາມໂກດ ຄວາມຫຼົງມາກຸມລຸມຈິດໃຈ. ເມື່ອໃຈດີ ກາຍກໍດີ ໃຈ ວາຈາກໍດີ ທຸກສິ່ງທຸກຢ່າງກໍດີ ຢູ່ແນມເບິ່ງກໍຮູ້ສຶກວ່າອົບອຸ່ນ ຄອບຄົວກໍຢູ່ເຢັນເປັນສຸກ ເຮັດອີ່ຫຍັງກໍຮູ້ສຶກວ່າມັນດີມັນງາມໄປໝົດນະ ຄົນປະພຶດປະຕິບັດທຳ ເຂົາກໍບໍ່ໄປເຮັດຊົ່ວບາດນີ້ ພໍບໍ່ໄປເຮັດຊົ່ວກໍບໍ່ໄດ້ຮັບໂທດຂອງຄວາມຊົ່ວ ກໍບໍ່ຕ້ອງໄປກັງວົນ ບໍ່ຕ້ອງໄປເດືອດຮ້ອນເລື່ອງຜົນການກະທຳຂອງເຈົ້າຂອງ ຊີວິດກໍມີຄວາມສຸກ. ມັນຈະແຕກຕ່າງກັບຄົນທີ່ເຮັດຜິດສິນຜິດທຳເດ້ ເຮັດຜິດສິນຜິດທຳ ຢ້ານຄວາມຊົ່ວຂອງເຈົ້າຂອງມັນປາກົດ ຢ້ານຄົນອື່ນເປີດເຜີຍຄວາມຊົ່ວຂອງເຈົ້າຂອງ ຢ້ານຕຳຫຼວດທະຫານຈັບໄດ້ໄລ່ທັນຄວາມຜິດຂອງເຈົ້າຂອງ ແລ້ວກໍຊິປັບໃໝໃສ່ໂທດ ຈັບເຂົ້າຄຸກເຂົ້າຕະລາງ ຢ້ານຄົນອື່ນເຂົາຮູ້ທັນ ຢ້ານຄົນອື່ນເຂົາມາແກ້ແຄ້ນ. ຢູ່ໃສກະເອີ້ນວ່າຢູ່ດ້ວຍຄວາມຫວາດລະແວງ. ເຫັນບໍ່? ມັນຈະກົງກັນຂ້າມເລີຍ ຄົນທີ່ບໍ່ປະພຶດຕາມທຳກັບຄົນທີ່ປະພຶດຕາມທຳ. ແລ້ວເຮົາກໍຈະເຫັນໄດ້ຊັດວ່າຄົນທີ່ປະພຶດຕາມທຳນະ ທຳມະນີ້ຊ່ອຍຮັກສາໃຫ້ຄົນຄົນນັ້ນບໍ່ຕົກໄປສູ່ທີ່ຊົ່ວ. ແລ້ວທຳມະຂອງພະພຸດທະເຈົ້ານີ້ ບໍ່ແມ່ນວ່າຈະສອນໃຫ້ເລື່ອງໝົດກິເລດຢ່າງດຽວເດ້ ສອນຕັ້ງແຕ່ຂັ້ນພື້ນຖານໄປຈົນຮອດນິບພານ ດັບກິເລດ. ຄັນຄົນມີອັດທະຍາໄສຍັງບໍ່ທັນໄດ້ເຖິງພ້ອມແກ່ການທີ່ຈະບັນລຸທຳເນາະ ກໍສອນພື້ນໆ ສອນເລື່ອງການໃຫ້ທານ ເປັນບຸນເປັນກຸສົນຂັ້ນພື້ນໆ ສອນເລື່ອງການຮັກສາສິນ ກໍຍົກລະດັບຂຶ້ນມາອີກ ສອນເລື່ອງການຈະເລີນພາວະນາ ກໍຍົກລະດັບຂຶ້ນມາອີກ ສະຕິປັນຍາວິປັດສະນາ ຈົນໝົດກິເລດໄປຕາມຂັ້ນ. ສອນແມ້ແຕ່ກະທັ່ງວ່າການປະກອບການງານອາຊີບ ສອນແມ້ແຕ່ກະທັ່ງວ່າເຮັດຈັ່ງໃດຈຶ່ງຊິເປັນຄົນລ່ຳຄົນລວຍໄດ້ ພະພຸດທະເຈົ້າກໍສອນເດ້. ເອົ້າ ຍາດໂຍມສ່ວນຫຼາຍນີ້ໄປຫັ້ນໄປນີ້ ສ່ວນຫຼາຍກໍໄດ້ຂ່າວວ່າໝ່ອງຫັ້ນໝ່ອງນີ້ ໄປຂໍແລ້ວໄດ້ໂຊກໄດ້ລາບກໍໄປເນາະ ເພາະຄວາມຢາກລ່ຳຢາກລວຍ. ພະພຸດທະເຈົ້າເພິ່ນສອນໄວ້ເດ້ ຄາຖາເສດຖີ ອຸ ອາ ກະ ສະ ນີ້ ຢາກລວຍບໍ່ລະ? ເຮັດຕາມເນາະ ອຸ ອຸດຖານະສຳປະທາ ເຖິງພ້ອມດ້ວຍຄວາມຂະຫຍັນໝັ່ນພຽນ. ນີ້ ຂະຫຍັນໝັ່ນພຽນ ເຮົາສາມາດພິສູດໄດ້. ແລ້ວພະພຸດທະເຈົ້າສອນຜິດບໍ່? ເຮົາກໍສາມາດທີ່ຈະພິສູດໄດ້ວ່າ ໂອ້ ຄັນຄົນໃດທີ່ຂະຫຍັນໝັ່ນພຽນ ດຸໝັ່ນເຮັດວຽກເຮັດງານ ຄ້າຂາຍ ປະກອບການງານອາຊີບ ກໍຈະໄດ້ຊັບສົມບັດມາ. ຄຳສອນພະພຸດທະເຈົ້າຜິດບໍ່? ບໍ່ໄດ້ຜິດໃດ. ຄັນຜູ້ໃດປະພຶດປະຕິບັດຕາມນັ້ນ ຂະຫຍັນໝັ່ນພຽນ ກໍຖືວ່າເຮັດຕາມຄຳສອນນີ້ເນາະ. ອຸ ອຸດຖານະສຳປະທາ ເຖິງພ້ອມດ້ວຍຄວາມຂະຫຍັນໝັ່ນພຽນ ໄດ້ຊັບສົມບັດມາໄດ້. ອາ ບາດນີ້ມາຈາກຄຳວ່າ ອາຣັກຂະສຳປະທາ ເຖິງພ້ອມດ້ວຍຄວາມຮັກສາ ຮັກສາຊັບສົມບັດທີ່ຫາມາໄດ້. ບາງຄົນຂະຫຍັນໝັ່ນພຽນ ຫາເງິນຫາຄຳມາໄດ້ ແຕ່ວ່າກໍບໍ່ຮັກສາ ແລະກໍໃຊ້ຈ່າຍຢ່າງຟຸມເຟືອຍ ບໍ່ຮັກສາຊັບສົມບັດ ມັນກໍສູນຫາຍໄປ ມັນກໍຊິມີຈັ່ງໃດເນາະ. ຂະຫຍັນໝັ່ນພຽນໄດ້ຊັບສົມບັດມາແລ້ວ ກໍຮັກສາໄວ້ ບໍ່ໃຫ້ມັນສູນຫາຍໄປ. ແນ່ ກະ ບາດນີ້ ກັນລະຍານະມິດຕະຕາ ມີໝູ່ທີ່ດີ ມີເພື່ອນທີ່ດີ ຄົນຮອບຂ້າງນີ້ມີແຕ່ຄົນດີ ມີສິນມີທຳ. ຄັນຄົນມີສິນມີທຳເຮັດຈັ່ງໃດ? ເຂົາຈະຊວນກັນເຂົ້າວັດຟັງທຳ ຊວນກັນໄປເຮັດວຽກເຮັດງານ ຊວນກັນໄປເຮັດໃນສິ່ງທີ່ມັນຈະຈະເລີນກ້າວໜ້າໃນທາງໂລກ ແລະກະທາງທຳ ກໍຈະຊ່ອຍຮັກສາຊັບສົມບັດເຮົາໄດ້ເດ້. ຄັນເຮົາມີມິດບໍ່ດີນີ້ ເຖິງຂະຫຍັນກໍຕາມ ໄດ້ຊັບສົມບັດມາຫຼາຍ ບໍ່ຮັກສາ ແຖມມີມິດຊົ່ວອີກ ຊວນກັນໄປກິນເຫຼົ້າເມົາສຸລາ ຊວນກັນໄປເຮັດແນວບໍ່ດີ ຊວນກັນໄປເສຍເງິນເສຍຄຳ ຊັບສົມບັດເຖິງຫາມາໄດ້ ມັນກໍເສຍໄປ ເພາະມີມິດບໍ່ດີ. ຕໍ່ມາບາດນີ້ ສະ ມາຈາກຄຳວ່າ ສະມະຊີວິຕາ. ສະມະແປວ່າສະໝ່ຳສະເໝີ, ຊີວິຕາແປວ່າຊີວິດ, ການດຳເນີນຊີວິດຢ່າງສະໝ່ຳສະເໝີ ພໍພຽງ ໃຫ້ສະເໝີກັບຊັບສົມບັດທີ່ເຈົ້າຂອງຫາມາໄດ້ນະ. ບໍ່ແມ່ນວ່າຫາມາໄດ້ໜ້ອຍແລ້ວກໍໃຊ້ຈ່າຍຫຼາຍ, ຕ້ອງຫາມາຫຼາຍແລ້ວໃຊ້ຈ່າຍໜ້ອຍ ຫຼືວ່າພໍພຽງກັບຊັບສົມບັດຂອງເຈົ້າຂອງ, ບໍ່ຟຸມເຟືອຍ, ໃຊ້ຊີວິດຢ່າງພໍພຽງ. ຊັບສົມບັດມັນຊິໄປໃສລະບາດນີ້ນະ ແມ່ນບໍ່? ມັນກະຢູ່ກັບເຮົາ. ເປັນເສດຖີບໍ່ບາດນີ້? ເປັນເສດຖີ. ນີ້ ອັນນີ້ພະພຸດທະເຈົ້າກໍສອນໄວ້ເນາະ. ບໍ່ຕ້ອງໄປອ້ອນວອນຂໍພອນຢ່າງອື່ນເລີຍ, ບໍ່ຕ້ອງໄປອາໄສວັດຖຸພາຍນອກເລີຍ, ຕ້ອງອາໄສໃຈເຮົານີ້ເນາະ, ມີສິນມີທຳ ແລະກໍເຮັດຕາມຄຳສອນນະ. ກະນີ້ ຖືທຳເປັນທີ່ເພິ່ງ. ທຳມະພະພຸດທະເຈົ້າບອກສອນວ່າຈັ່ງໃດ ເຮົາກໍພະຍາຍາມປະພຶດປະຕິບັດຕາມແບບນັ້ນເນາະ. ບໍ່ຕ້ອງໄປໃຫ້ເຂົາຫຼອກ. ເຂົາຫຼອກນະ ເອີ້ນວ່າເຂົາດູຖູກສັດທາເຮົາເດ້. ຍົກຕົວຢ່າງຢູ່ປະເທດເພື່ອນບ້ານເຮົາເນາະ, ດຽວກໍມີອັນເທບອົງນັ້ນອົງນີ້ມາຈຸຕິ, ໂອ້ ດຽວກໍມີນັ້ນມີນີ້ ແມ່ນບໍ່? ອອກລາຍການໂທລະທັດນະ, ເບິ່ງແລ້ວມັນເປັນເລື່ອງຕະຫຼົກເລີຍ. ມັນເປັນຫຍັງມັນຄືເກີດຂຶ້ນມີແນວນັ້ນ? ຂ້າຈະມອງເບື້ອງໜຶ່ງເໝືອນກັບວ່າມັນມີຂະບວນການອີ່ຫຍັງສັກຢ່າງ, ຫຼືຈະມອງອີກມຸມໜຶ່ງ ມັນເໝືອນກັບວ່າເຂົາມາທົດສອບສັດທາຍາດໂຍມ. ຄັນເຂົາເຫັນຍາດໂຍມຊາວພຸດເຮົານີ້ໂງ່ຫຼາຍ, ເຂົາກໍຈະ ໂອ້ຍ ສະໜຸກຕັ້ງແຕ່ຊິມາຫຼອກລວງຫັ້ນນະ. ເອີຍ ດຽວເຮັດຂຶ້ນມາອີກ ເຂົາກໍເຊື່ອຄືເກົ່າຫັ້ນນະ. ມັນກໍມີຄົນເຊື່ອຢູ່ ເຂົາກໍເຮັດຂຶ້ນມາ. ຄັນເຂົາເຮັດແລ້ວບໍ່ມີຄົນເຊື່ອ ເຂົາຊິເຮັດໄປເຮັດຫຍັງລະ? ມັນບໍ່ສຳເລັດປະໂຫຍດເດ້. ຄັນເຮັດແລ້ວມີຄົນເຊື່ອ ມັນສຳເລັດປະໂຫຍດ, ມັນໄດ້ເງິນໄດ້ຄຳ, ມັນມີປະໂຫຍດຢູ່ຫັ້ນ ເຂົາກໍເຮັດ. ເພາະວ່າເຮົານີ້ຂາດການຟັງທຳ, ບໍ່ໄດ້ສຶກສາຫຼັກທຳມະທີ່ຖືກຕ້ອງ, ກໍໄປຫຼົງເຊື່ອເຂົາ, ເຂົາກໍເຮັດມາຢູ່ນັ້ນ. ອັນຕອນນີ້ມັນມີເທບອີ່ຫຍັງທີ່ເວົ້າພາສາເທບຫັ້ນນະ, ເຂົາແຊກັນສະໜັ່ນຢູ່ນະ, ເວົ້າໄປເວົ້າມາວ່າຢາກກິນກາແຟເນາະ. ໂອ້ຍ ຜູ້ໃດກໍເວົ້າໄດ້ແບບນີ້ນະ. ຖ້າເບິ່ງ ຖ້າມັນໝົດຜູ້ນີ້ໄປ ຍົກຜູ້ນີ້ ມັນກໍຈະມີມາອີກ ມາທົດສອບສັດທາ. ມັນເໝືອນກັບວ່າເຂົາດູຖູກສັດທາຊາວພຸດເຮົາເດ້. ຢາກໃຫ້ເຂົາດູຖູກບໍ່ລະ? ຢາກໃຫ້ເຂົາດູຖູກຢຽດຫຍາມບໍ່ລະ? ເຮົາກໍຕ້ອງພະຍາຍາມສຶກສາຄຳສອນເນາະ, ບໍ່ໃຫ້ເຂົາດູຖູກ. ເອົາ ບາດນີ້ຖືພະທຳ ຖືພະພຸດພະທຳເປັນທີ່ເພິ່ງແລ້ວ ຖືພະສົງເປັນທີ່ເພິ່ງ. ພະສົງເປັນສົງສາວົກຂອງພະສຳມາສຳພຸດທະເຈົ້າ ບວດມາຖືກຕ້ອງຕາມຫຼັກທຳວິໄນ ແລ້ວກໍພະຍາຍາມສຶກສາປະພຶດປະຕິບັດຕາມຫຼັກທຳວິໄນ. ເມື່ອປະພຶດປະຕິບັດຕາມ ໄດ້ຜົນຂອງການປະພຶດປະຕິບັດຕາມ ຫຼືວ່າສຶກສາທຳມະ ເຂົ້າໃຈວ່າ ໂອ້ ທຳມະນີ້ດີຈິງເນາະ, ປະພຶດແລ້ວເຫັນຜົນ ກໍຢາກມາບອກຕໍ່ບອກສອນອອກຕົນຍາດໂຍມທີ່ໄດ້ຖວາຍຄວາມອຸປະຖຳປະຖາກ. ເຮົາບໍ່ມີອີ່ຫຍັງທີ່ຕອບແທນເດ້. ພະສົງນີ້ບໍ່ມີເງິນມີຄຳ ມີວັດຖຸສິ່ງຂອງໄປໃຫ້ຍາດໂຍມເດ້. ສິ່ງທີ່ພະສົງຕອບແທນກໍຄືທຳມະ. ໂຍມໃຫ້ທານ ພະໃຫ້ທຳ. ພະພຸດທະເຈົ້າຕັດໄວ້ເນາະ, ພິກຂຸທັງຫຼາຍ ຍາດໂຍມຄະລືຫະບໍດີທັງຫຼາຍນີ້ ເປັນຜູ້ມີອຸປະກາລະແກ່ທ່ານທັງຫຼາຍ ດ້ວຍການຖວາຍຈີວອນ ອາຫານ ບິນທະບາດ ເສນາສະນະ ຢາຮັກສາໂລກ. ແມ່ນທ່ານທັງຫຼາຍກໍຈົ່ງເປັນຜູ້ມີອຸປະກາລະຄຸນແກ່ຍາດໂຍມເຫຼົ່ານັ້ນ ດ້ວຍການບອກສອນທຳມະໃຫ້ເຂົາໄດ້ຍິນໄດ້ຟັງ ອັນງາມໃນເບື້ອງຕົ້ນ ທ່າມກາງ ແລະ ທີ່ສຸດ ປະກອບດ້ວຍອັດຖະພະຍັນຊະນະ. ກໍໃຫ້ບອກສອນທຳມະນີ້ ຄູບາອາຈານນີ້ມາເຮັດຕາມໜ້າທີ່ເດ້ ກໍຖືກຕ້ອງຕາມຫຼັກຄຳສອນຂອງພະພຸດທະເຈົ້າ ມາຕອບແທນອອກຕົນຍາດໂຍມທັງຫຼາຍທີ່ຖວາຍການອຸປະຖຳປະຖາກ ເພື່ອໃຫ້ຍາດໂຍມນີ້ ໂອ້ຍເນາະ ຄ້ຳວັດຄ້ຳວາໃສ່ບາດຊຸມື້ນີ້ ຢ່າງໜ້ອຍກໍຕ້ອງມີແນວຕອບແທນຍາດໂຍມ ໃຫ້ໄດ້ເຂົ້າໃຈ ເຂົ້າໃຈທຳມະຂໍ້ໜຶ່ງສອງຂໍ້ ແລ້ວປະພຶດປະຕິບັດຕາມ ໄດ້ຮັບຜົນຂອງການປະພຶດປະຕິບັດກໍຍັງດີຫັ້ນນະ. ໃຄກວ່າບໍ່ມີແນວຕອບແທນຍາດໂຍມເລີຍ. ການໄປຕອບແທນດ້ວຍວັດຖຸ ດ້ວຍເງິນຄອງເຂົ້າຂອງອີ່ຫຍັງຕ່າງໆນັ້ນ ພະພຸດທະເຈົ້າບໍ່ໄດ້ສອນໄວ້. ມັນເປັນການປະຈົບປະແຈງຍາດໂຍມຢ່າງໜຶ່ງ. ແຕ່ວ່າໜ້າທີ່ຂອງພະນີ້ຕ້ອງຕອບແທນຍາດໂຍມດ້ວຍທຳມະເນາະ. ນີ້ຍາດໂຍມກໍຖືເອົາພະສົງເປັນທີ່ເພິ່ງ ກໍປະພຶດປະຕິບັດຕາມຄຳສອນຂອງເພິ່ນທີ່ໄດ້ນ້ອມນຳຄຳສອນຂອງພະພຸດທະເຈົ້ານະມາສະແດງໃຫ້ຟັງເນາະ. ກໍຖືເອົາສາມຢ່າງນີ້ເປັນທີ່ເພິ່ງ ບໍ່ແມ່ນວ່າຖືເອົາຢ່າງອື່ນເປັນທີ່ເພິ່ງ. 11 ໂມງເຄິ່ງແລ້ວເນາະ. ຄັນວ່າໄປຖືເອົາຢ່າງອື່ນນະ ຍາດໂຍມຈະເຫີນຫ່າງອອກໄປຈາກສິນຈາກທຳເລື້ອຍໆເນາະ. ກໍພະຍາຍາມສຶກສາປະຕິບັດຕາມ ແລ້ວກໍເຄົາລົບນັບຖືຂາບໄຫວ້ ສະເພາະພະພຸດ ພະທຳ ພະສົງເປັນທີ່ເພິ່ງ. ສາມຢ່າງນີ້ເປັນສິ່ງທີ່ປະເສີດ ແລ້ວກໍຄວນຄ່າແກ່ການເຄົາລົບຂາບໄຫວ້ບູຊາ. ຢ່າງອື່ນນັ້ນນະ ມະນຸດເຮົານີ້ນະ ເປັນຜູ້ເກີດມາແລ້ວດ້ວຍບຸນດ້ວຍກຸສົນ ແລະ ເປັນສິ່ງທີ່ປະເສີດກວ່າສັດເດຍລະສານເດ້. ເຮົານີ້ນະສູງກວ່າສັດເດຍລະສານ ປະເສີດກວ່າສັດເດຍລະສານ ປະເສີດກວ່າສິ່ງອື່ນ. ແມ່ນແຕ່ເທວະດານີ້ ພະອິນນີ້ຍົກມືໄຫວ້ໄປໃນທິດຕ່າງໆນີ້ ເຂົາຖາມວ່າໄຫວ້ຫຍັງລະ? ໄຫວ້ມະນຸດຜູ້ມີສິນຫ້າ ໄຫວ້ມະນຸດຜູ້ປະຕິບັດທຳ ໄຫວ້ມະນຸດຜູ້ທີ່ລ້ຽງດູພໍ່ແມ່. ນີ້ ຄັນເຮົາມີສິນຫ້ານີ້ ແມ່ນແຕ່ເທວະດາກໍຍັງໄຫວ້ ເຫັນບໍ່? ແລ້ວເຮົາຊິໄປໄຫວ້ເທວະດາເຮັດຫຍັງລະ? ບໍ່ຕ້ອງເວົ້າເຖິງພະຍານາກ ບໍ່ຕ້ອງເວົ້າເຖິງສັດເດຍລະສານຢ່າງອື່ນເລີຍ ຕ່ຳກວ່າເຮົາ. ແລ້ວຄັນເຮົາໄປໄຫວ້ສິ່ງທີ່ບໍ່ສົມຄວນແກ່ການໄຫວ້ນະ ເຮົາລົດທອນຄຸນຄ່າຄວາມເປັນມະນຸດຂອງເຈົ້າຂອງລົງ ເຮົາດູຖູກເຈົ້າຂອງ ບໍ່ເຫັນຄຸນຄ່າຂອງເຈົ້າຂອງ. ເມື່ອເຮົາບໍ່ເຫັນຄຸນຄ່າຂອງເຈົ້າຂອງ ແລ້ວຊິໃຫ້ຄົນອື່ນເຄົາລົບຂາບໄຫວ້ ຊິໃຫ້ຄົນອື່ນເຫັນຄຸນຄ່າໄດ້ບໍ່? ບໍ່ໄດ້. ເຈົ້າຂອງຍັງດູຖູກເຈົ້າຂອງ. ຄັນເຮົາດູຖູກເຈົ້າຂອງ ຊິໃຫ້ຄົນອື່ນເຄົາລົບນັບຖື ເປັນໄປບໍ່ໄດ້. ເຮົາຕ້ອງເຫັນຄຸນຄ່າຂອງເຮົາ ພູມໃຈໃນການເກີດເປັນມະນຸດຂອງເຮົາເນາະ ບໍ່ແມ່ນວ່າຊິໄປລົດຄຸນຄ່າເນາະ. ກໍສົມຄວນແກ່ເວລາ ເສຍແຕ່ເວລາໜ້ອຍເນາະ. ທີ່ຈິງວ່າຊິເອົາຊ່ວງບ່າຍ ເອົາ ກະອະນຸໂມທະນາບຸນມື້ນີ້ກັບຄູບາອາຈານ ຄະນະກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານນະຄອນໄກສອນ ພະເດດພະຄຸນພໍ່ທ່ານສົມຈັນ ກໍໄດ້ມານັ່ງເປັນປະທານໃຫ້ກຳລັງໃຈຄູບາອາຈານ ແຕ່ລະກຸ່ມ ແຕ່ລະກຸ່ມ ມັນຈະມີມື້ລະສາມກຸ່ມສາມເຂດເນາະ ກໍໄປ ກໍມີເຂດໄຊຍະພູມ ວັດປ່າບ້ານນາແກ ເຂດນີ້ ແລ້ວກະເຂດອື່ນໆ ມື້ວານນີ້ກໍສາມເຂດ ມື້ນີ້ກໍສາມເຂດ ກໍຊ່ອຍກັນໄປ. ພໍ່ທ່ານສົມບູນກໍໄປວັດປ່ານາແກນະ ຄູບາອາຈານກໍເອົາຈິດເອົາໃຈໃສ່ໃນການເຜີຍແຜ່ທຳມະວິໄນຂອງພະສຳມາສຳພຸດທະເຈົ້າ ກໍອະນຸໂມທະນາບຸນກຸສົນຫຼາຍໆ ແລ້ວກໍອະນຸໂມທະນາບຸນກຸສົນກັບຍາດໂຍມທັງຫຼາຍ ຊາວບ້ານໂພນຊາຍ ຄຸ້ມວັດໜອງສະ ແລ້ວກະຍາດໂຍມທັງບ້ານອື່ນໆ ທີ່ມາຮ່ວມກັນຟັງທຳມະໃນມື້ນີ້. ຂໍບຸນກຸສົນທີ່ເຮົາທ່ານທັງຫຼາຍໄດ້ກະທຳບຳເພັນດີແລ້ວ ຈົ່ງເປັນເຫດເປັນປັດໄຈໃຫ້ເຮົາທ່ານທັງຫຼາຍມີຄວາມສຸກກາຍສຸກໃຈ ຄອບຄົວຢູ່ເຢັນເປັນສຸກ ປະກອບກິດຈະການງານອັນໃດທີ່ເປັນສຳມາອາຊີບ ກໍຂໍໃຫ້ຈະເລີນຮຸ່ງເຮືອງ ບໍ່ມີອຸປະສັກຂັດຂ້ອງ. ຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ຄິດສິ່ງໜຶ່ງ ປາດຖະໜາສິ່ງໃດ ທີ່ເປັນໄປໂດຍຊອບ ປະກອບດ້ວຍທຳ ຂໍຄວາມຄິດຄວາມປາດຖະໜາເຫຼົ່ານັ້ນຂອງເຮົາທ່ານທັງຫຼາຍ ຈົ່ງສຳເລັດ ສຳເລັດໃນທີ່ທຸກສະຖານ ໃນການທຸກເມື່ອຕະຫຼອດໄປ. ອັນໜຶ່ງ ບຸນກຸສົນທີ່ເກີດຂຶ້ນຈາກການຟັງທຳ ຂໍໃຫ້ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ຈົນເປັນເຫດເປັນປັດໄຈໃຫ້ໄດ້ບັນລຸມັກຜົນພະນິບພານໃນອະນາຄົດຕະການ ອັນບໍ່ຊ້າບໍ່ນານນີ້ດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.